ຖ້ານ້າບ່າວບໍ່ມີ ນ້າບ່າວມານີ້ເກັບເງິນ 5000 ກີບ. ເກັບເງິນ? ແມ່ນ. ເອົາເລີຍ ເກັບເງິນ 5000. ໂດຍ. ບໍ່ໄດ້ຊ່ອຍກັນເນາະ. ຂຸດນີ້ກໍນ້າບ່າວບໍ່ໄດ້ມາຊ້ຳນີ້. 5000 ກີບ. ປັບບໍ່? ປັບໃໝບໍ່? ແມ່ນ. ປັບໃໝເນາະ ແຕ່ຕອນເພິ່ນເຮັດບໍ່ມາເນາະ. ຕອນເພິ່ນເຮັດວຽກບໍ່ມາເນາະ ເພິ່ນເຮັດວຽກແລ້ວຈັ່ງມາ. ແມ່ນ ເກັບເງິນ. ຖ້າເຮັດແນວໃໝ່ຊົດເຊີຍບໍ່ໄດ້ບໍ່? ໄດ້ຢູ່. ຕິດໜີ້ໄວ້ກ່ອນແລ້ວຊັ້ນເນາະ. ບໍ່. ເອີເນາະ ຕິດໜີ້ໄວ້ກ່ອນແຫຼະ ຕິດໜີ້ໄວ້ກ່ອນແຫຼະພີ່ນ້ອງເອີຍ. ໂດຍ. ເຊັນໄວ້ກ່ອນ ດຽວຊິມາເຮັດອັນ ໂດຍ. ຊົດເຊີຍພີ່ນ້ອງເອີຍເນາະ. ເອົາຫຍອກນ້ອງເພິ່ນໄປແຫຼະພີ່ນ້ອງເອີຍ. ໂດຍ. ທໍ່ແລ້ວກະ ມາແລ້ວກໍກຳລັງເລີ່ມມີອັນທໍ່ເນາະ. ໂດຍ. ທໍ່ແລ້ວກໍກັບເປັນພວກບລັອກພວກຫຍັງນີ້. ແມ່ນ. ຄ່າຊ່າງກໍມີແລ້ວບໍ່? ຍັງບໍ່ມີ. ເທົ່າໃດຄ່າຊ່າງ? ຍັງບໍ່ຮູ້ຄືກັນ. ເອົ້າ. ເພິ່ນຍັງບໍ່ທັນໄດ້ມາເບິ່ງເດ້. ແຕ່ວ່າຂຸດນີ້ເຮົາຂຸດເອງ. ແມ່ນ. ແຕ່ວ່າເພິ່ນມາເຮັດແຕ່ໂຕຫ້ອງນ້ຳຫັ້ນບໍ່? ໂດຍ. ອໍ ຂຸດນີ້ເຮົາຂຸດເອົາເອງ ແຕ່ວ່າ ໂດຍ. ແຕ່ວ່າເພິ່ນມາເຮັດໂຕຫ້ອງນ້ຳ ຫຼືວ່າຕັ້ງຫົວສ້ວມຫົວຫຍັງນະ ແມ່ນໃຫ້ທາງຊ່າງເພິ່ນເນາະ. ໂດຍ. ຫ້ອງນ້ຳກໍມັນຈະມີ ກະເພິ່ນຊິເຮັດແບບໃດເນາະ ມີເສົາມີຫຍັງນຳບໍ່ ຫຼືວ່າຈັ່ງໃດເນາະ? ຍັງບໍ່ຮູ້. ມີແຕ່ຖ້າຕິດຕາມເບິ່ງເນາະ. ແມ່ນ. ຖ້າຕິດຕາມເບິ່ງໃນ ຕາມເບິ່ງ. ລົດແນວດຽວກັນເບິດເລີຍ. ມີເປັນ 10 ເນາະ. ໂດຍ. ໂອ້ ໂອ້ ໂອ້ຍ ແບ່ງມາແຕ່ໃສລະບາດນີ້ ເຮົາຄາແຕ່ແນມເບິ່ງລົດເນາະ. ໂອ້ ພີ່ນ້ອງເອີຍ ບໍ່ແມ່ນບໍ່ ຈະດີເອງ ໄປເບິ່ງກາຜິດຊື່ໆ. ກາຜິດບໍ່? ທີ່ ໜາວຈົນແຕກເຫື່ອ. ໜາວຈົນແຕກບໍ່ເນາະ? ໂດຍ. ເຫັນລົດ ບໍ່ເຄີຍເຫັນລົດຫຼາຍບໍ່? ແມ່ນ. ເຂົາເຈົ້າກຳລັງຖ້າອັນຜ້າປ່າເດ້ນີ້. ເພິ່ນນັ້ນບໍ່? ໂດຍ. ອັນທີ່ລົດມາທີ່ເນາະ. ແມ່ນ. ຕ້ອນຮັບເດ້. ແມ່ນ. ເພິ່ນຖ້າຕ້ອນຮັບ ແລ້ວເຮົາໄດ້ສະໄປເລີຍບໍ່? ໄປເລີຍເລີຍ. ໄປເລີຍ. ເປີດຂໍທາງເພິ່ນບໍ່? ເພິ່ນນົບມືເລີຍ. ບໍ່ແມ່ນເດ້ຄັນນີ້ເດີ. ເຮົາໄປເລີຍເຮົາເນາະ. ບອກກັບເຈົ້າຂໍທາງແດ່. ບໍ່ ເພິ່ນນັ້ນຢູ່ລະ ເພິ່ນຈັກຢູ່ລະ. ມັນລົດຄົນລະຢ່າງກັນເນາະ. ເພິ່ນຄິດວ່າ ເພິ່ນ ອັນນີ້ເພິ່ນຖ້າຕ້ອນຮັບເດ້ນີ້ນະ. ແມ່ນ ແມ່ນ. ນີ້ ເຫັນເຮົາເຂົ້າມາກ່ອນ. ໂອ້ ເນາະ ຖືວ່າບ້ານເພິ່ນສາມັກຄີກັນດີດອເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ພໍ້ກັນຢູ່ທີ່ພັກທີ່ເຊົາເນາະ ທາງນ້ອງນ້ອຍເດີ. ມື້ນີ້ພີ່ນ້ອງເອີຍ ເດີນທາງເຂົ້າມາທາງນີ້ເນາະ ຫຼັງຈາກທີ່ອອກມາແຕ່ບ້ານນ້ອງແປ້ງເນາະ. ມື້ເຊົ້ານີ້ກໍພາກັນເຂົ້າໄປບ້ານນ້ອງແປ້ງພີ່ນ້ອງເອີຍເນາະ ເຂົ້າໄປຢ້ຽມໄປຢາມເພິ່ນນັ້ນແຫຼະ. ຫຼັງຈາກທີ່ອອກມາແຕ່ໂຮງໝໍພີ່ນ້ອງເອີຍ ເພິ່ນກໍອາການດີຂຶ້ນແລ້ວເນາະ. ທາງທ່ານໝໍເພິ່ນກໍໃຫ້ກັບມາພັກຜ່ອນຢູ່ເຮືອນຢູ່ຊານແລ້ວ ທາງອັນນ້ອງແປ້ງເພິ່ນນະພີ່ນ້ອງເອີຍ. ແລ້ວກໍພາກັນຂຶ້ນມາທາງນີ້ຕໍ່. ຕອນແລກນະວ່າຊິໄປເຮັດກະຕ໊ອບ ອັນກະຕ໊ອບອັນນັ້ນນະພີ່ນ້ອງເອີຍ ໝ່ອງຢູ່ໝ່ອງເຊົາຂອງທາງນ້ອງມະລິນະເນາະ. ເວົ້າກໍຢາກຕິດໆ ແຕ່ວ່າແຊນກໍໄດ້. ຕອນແລກວ່າອອກມາແຕ່ຫັ້ນແຫຼະ ວ່າຊິໄປເຮັດກະຕ໊ອບໝ່ອງພັກໝ່ອງເຊົານ້ອງມະລິພີ່ນ້ອງເອີຍເນາະ. ພໍດີວ່າ ກໍພໍດີວ່າພໍ່ຕູ້ເພິ່ນບໍ່ສະບາຍເນາະ. ອາກາດມັນແດດມັນຫຍັງ ແລ້ວກໍລາວເຮັດບໍ່ໄດ້ຊີ້ນະພີ່ນ້ອງເອີຍ ກໍເລີຍບໍ່ໄດ້ເຮັດເນາະ ເປັນມື້ອື່ນວ່າຊັ້ນນະ. ລາວວ່າຊິຫາຄົນມາຈັບໄມ້ຈັບຕອກຊ່ອຍຢູ່ເນາະ ອາດຈະເປັນທາງຜົວສາວຝົນນີ້ແຫຼະພີ່ນ້ອງ ປະມານນັ້ນແຫຼະ ມາເຮັດຊ່ອຍ ແລ້ວກໍໃຫ້ຄ່ານ້ຳຄ່າໃນເພິ່ນໄປຊີ້ນະ. ຄຸຍກັບເພິ່ນແລ້ວ ທາງບໍ່ແຊນກໍໄດ້ພວມມາຫັ້ນນະ ແວະຫາພໍ່ຕູ້ເພິ່ນຢູ່ເນາະ. ແຕ່ວ່າເພິ່ນກະບໍ່ໄດ້ມາເຮັດພີ່ນ້ອງເອີຍ ປະມານນັ້ນແຫຼະເນາະ. ຄືງຽບແທ້ມື້ນີ້ເນາະ ຫຼືວ່າເປັນນຳມາຄ່ຳນີ້ບໍ່ພີ່ນ້ອງເອີຍ? ເປັນນຳມາຄ່ຳກໍເລີຍງຽບບໍ່ມື້ນີ້ເນາະ? ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ ແນມໄປ ໂອ້ ຕາມທົ່ງໄຮ່ທົ່ງນາ ຕາເວັນກໍຄື ຕາເວັນກໍ ໂອ້ຍ ໂອ້ ຊິຕົກແລ້ວໄດ໋ບາດນີ້. ບັນຍາກາດດີຂະໜາດເນາະ ຢູ່ທົ່ງໄຮ່ທົ່ງນານີ້ພີ່ນ້ອງເອີຍ. ໂທ້ ສະບາຍດີນ້ອງນ້ອຍພີ່ນ້ອງເອີຍເນາະ. ພໍ້ກັນຕັ້ງແຕ່ມື້ມາມື້ນັ້ນແຫຼະພີ່ນ້ອງເອີຍ. ຊິໄປໃສນີ້ນ້ອງ? ບໍ່ໄດ້ໄປໃສ. ເອີ ບໍ່ໄດ້ໄປໃສ. ໂດຍ. ຄືໄດ້ຍິນວ່າຊິເຂົ້າບ້ານບໍ່ ຫຼືວ່າໃດໆ? ເອົາ ຄ່ຳຈັກໜ້ອຍ. ຄ່ຳພຸ້ນບໍ່? ໂດຍ. ເອີ ຄືເປັນຫຍັງກໍຄືໄດ້ເຂົ້າໄປບ້ານ ມີຫຍັງເກາະ? ບຸນ. ມີບຸນບໍ່? ໂດຍ. ເອີ ບຸນຫຍັງເກາະນ້ອງ? ບຸນຜ້າປ່າມາແຕ່ວຽງ. ບຸນຜ້າປ່າ. ໂດຍ. ໂອ້ ບຸນຜ້າປ່າມາແຕ່ວຽງ. ໂດຍ. ໂອ້ ໂດຍ ໂດຍ ເພິ່ນເຮັດງານບຸນເນາະ. ແມ່ນ. ໂດຍ ໂດຍ ຄ່ຳໆ ເຂົ້າໄປກັບໃຜ? ຜູ້ດຽວ. ຜູ້ດຽວ? ໂດຍ. ໂອ້ ເຂົ້າໄປຜູ້ດຽວ. ໂດຍ. ໄປຈັ່ງໃດລະ? ຍ່າງເມືອ. ຊິຍ່າງ? ໂດຍ. ເອົ້າເວີຍ ຈັ່ງວ່າແທ້ຍ່າງ. ບໍ່ມີລົດຍ່າງເອົາ. ເອີ ຍ່າງເອົາ. ໂດຍ. ພີ່ນ້ອງເອີຍ ຫຼືວ່າຊິອອກໄປພ້ອມກັນເລີຍບໍ່ຊະ? ໄດ້. ອອກໄປພ້ອມທາງບ່າວນີ້ກໍໄດ້ ຈັກໜ້ອຍກໍພາກັນອອກໄປ. ໂດຍ. ສະບາຍ ຈະບໍ່ໄດ້ຍ່າງ ນີ້ຄືລົດໃຫຍ່ເບິ່ງນະ. ເອີ ຈາກບ້ານ. ເອີ ເມົາບໍ່? ເມົາຢູ່ບໍ່? ເມົາ. ເມົາລົດຢູ່ບໍ່? ບໍ່ເຄີຍຂຶ້ນລົດໃຫຍ່. ເຄີຍຂຶ້ນແຕ່ມື້ນະພຸ້ນ. ບໍ່ເຄີຍ ບໍ່ເຄີຍຂີ່? ເຄີຍເມືອບ້ານມື້ນະ. ຂີ່ນຳໃຜ? ນຳເຂົາ ພໍ່ຕູນ ເພິ່ນມາສົ່ງເດ້. ເອົາ ບັດມາ ບັດນ້ອງມາເດ້ຊະ? ຍ່າງມາ. ຍ່າງມາ. ໂດຍ. ມື້ອື່ນເພິ່ນບໍ່ມາ ຫຼືວ່າຈັ່ງໃດ? ມື້ອື່ນເຊົ້າ. ໂອ້ ເອົາ ເຈົ້າຊິເມືອນອນຢູ່ໃສຊະ? ຢູ່ເຮືອນ. ມື້ໃດກໍຊິເມືອຫຼິ້ນບຸນເນາະ. ໂດຍ. ໂອ້ ໂດຍ ໂດຍ ພໍດີແລ້ວກໍອອກໄປພ້ອມກັນເລີຍພີ່ນ້ອງເອີຍເນາະ ເພາະວ່າມັນກໍໄກເຕີບໄດ໋ ປະມານຈັກຫຼັກພຸ້ນນີ້ ສອງພຸ້ນບໍ່ຈັກ ສອງຫຼືສາມພຸ້ນແຫຼະເນາະ. ໂດຍ. ເກືອບພຸ້ນແຫຼະພີ່ນ້ອງເອີຍ ປະມານ 2-3 ຫຼັກ. ເປັນງານບຸນ. ໂດຍ. ພີ່ນ້ອງເອີຍ ຮອດຊ່ວງນີ້ມາກໍມີແຕ່ງານບຸນງານດອງເນາະ. ແມ່ນ. ມີໃຜແດ່ເຂົ້າມາດຽວນີ້ ຊ່ວງນີ້? ຫຼາຍຄົນຢູ່. ຫຼາຍຄົນບໍ່? ເອີ ບ່າວຍາວເພິ່ນກໍອອກແລ້ວບໍ່? ອອກເມືອແລ້ວ. ອອກແລ້ວ. ອອກເມືອແລ້ວເນາະ. ໂດຍ. ເພິ່ນກໍເຂົ້າມາຊຸມື້ບໍ່ເນາະ? ເຂົ້າມາຊຸມື້. ເຂົ້າມາຊຸມື້ເນາະ. ໂດຍ. ເອີ ໂດຍ ໂດຍ ມີຫຍັງແດ່ແລ້ວ ເພິ່ນເຮັດຫຍັງແດ່ແລ້ວນີ້ເນາະ? ມີແຕ່ບລັອກ ແລ້ວກະທໍ່. ເພິ່ນເຮັດຫ້ອງນ້ຳບໍ່? ໂດຍ. ເອີ ໃສ່ພາຍບ່າວຍັງໄປເບິ່ງດູ ເພິ່ນເຮັດຫ້ອງນ້ຳຕິເນາະ? ໂດຍ. ເອີ ເຮັດໄດ້ຈັກມື້ແລ້ວຫ້ອງນ້ຳ? ຍັງບໍ່ທັນໄດ້ອັນນັ້ນຊ້ຳ ຂຸດນີ້ຫາກະສີ່ມື້. ຂຸດສີ່ມື້ ໂອ້ ເຮັດຢູ່ນີ້ບໍ່? ແມ່ນ. ເອີ ເຮັດເອງບໍ່ນ້ອງ ຫຼືວ່າຈ້າງຊ່າງເພິ່ນເຮັດອັນນີ້ນະ? ເຮັດເອງບໍ່ເປັນ ຈ້າງຊ່າງແຫຼະ ເຮົາເຮັດ. ໂອ້ ຈ້າງຊ່າງ. ໂດຍ. ໃຫ້ຊ່າງເພິ່ນມາເຮັດໃຫ້ບໍ່? ໂດຍ. ເອີ ເຮັດຢູ່ພີ້ພີ່ນ້ອງເອີຍ ຈັກທ່ອນນີ້? ສີ່ ສີ່ທ່ອນ. ໂດຍ. ໂອ້ ສີ່ທ່ອນ ປາໂທ້ ຂຸດດິນເພື່ອຊິໄດ້ກໍບໍ່ໄດ້ທຳມະດາເນາະ. ແມ່ນ. ແຕ່ວ່າມັນກໍເປັນດິນນັ້ນຊື່ໆໄດ້ເນາະ ມັນເປັນດິນດານບໍ່ເນາະ? ຄືວ່າ ທາງເທິງນີ້ແຂງ ແມ່ນດິນດານ. ດິນດານເນາະ ນີ້ແຂງທາງເທິງ. ນີ້ພີ່ນ້ອງເອີຍ ປາໂທ້ ໂອ້ ສີ່ທ່ອນເນາະ. ໂດຍ. ສີ່ທ່ອນພີ່ນ້ອງເອີຍ ສີ່ ອັນນີ້ໝ່ອງ ແລ້ວກໍເຮັດໂຕຢູ່ຫ້ອງນ້ຳຢູ່ຫັ້ນບໍ່? ແມ່ນ. ເອີ ພໍແລ້ວບໍ່ງົບນ້ອງ ຫຼືວ່າຈັ່ງໃດ? ຍັງບໍ່ພໍ ຍັງຂາດຫຼາຍຢ່າງ. ຂາດຫຍັງນຳແດ່ນີ້? ໄລ່ກໍຄືຊິຫຼາຍຢູ່. ຄືຊິຫຼາຍຢູ່ບໍ່? ໂດຍ. ມີຫຍັງແດ່ຊັ້ນນະ? ໄລ່ລົງຢູ່. ກໍບໍ່ຮູ້ຄືກັນ ຍິນອ້າຍເພິ່ນວ່າ ວ່າຍັງຫຼາຍຢູ່. ເອີ ຫາກໍສັ່ງທໍ່ແລ້ວກໍເປັນບລັອກ ມາແລ້ວກໍກຳລັງເລີ່ມມີອັນທໍ່ເນາະ. ໂດຍ. ທໍ່ແລ້ວກໍເປັນພວກບລັອກພວກຫຍັງນີ້. ແມ່ນ. ຄ່າຊ່າງກໍມີແລ້ວບໍ່? ຍັງບໍ່ມີ. ເທົ່າໃດຄ່າຊ່າງ? ຍັງບໍ່ຮູ້ຄືກັນ. ເອົ້າ ເພິ່ນຍັງບໍ່ທັນໄດ້ມາເບິ່ງເດ້. ເອີ ແຕ່ວ່າຂຸດນີ້ເຮົາຂຸດເອງ. ແມ່ນ. ແຕ່ວ່າເພິ່ນມາເຮັດແຕ່ໂຕຫ້ອງນ້ຳຫັ້ນບໍ່? ໂດຍ. ໂອ້ ເອີ ຂຸດນີ້ເຮົາຂຸດເອົາເອງ ແຕ່ວ່າ ໂດຍ ແຕ່ວ່າເພິ່ນມາເຮັດໂຕຫ້ອງນ້ຳ ຫຼືວ່າຕັ້ງຫົວສ້ວມຫົວຫຍັງນະ ແມ່ນໃຫ້ທາງຊ່າງເພິ່ນເນາະ. ໂດຍ. ຫ້ອງນ້ຳກໍມັນຈະມີ ກະເພິ່ນຊິເຮັດແບບໃດເນາະ ມີເສົາມີຫຍັງນຳບໍ່ ຫຼືວ່າຈັ່ງໃດເນາະ? ຍັງບໍ່ຮູ້. ມີແຕ່ຖ້າຕິດຕາມເບິ່ງເນາະ. ແມ່ນ. ຖ້າຕິດຕາມເບິ່ງ ຕາມເບິ່ງ. ມີໃຜແດ່ອັນທີ່ວ່າມີງົບອັນເຮັດຫ້ອງນ້ຳນີ້ ທີ່ເພິ່ນແຈ້ງເຈົ້າ? ບ່າວນິວ ບ່າວພອນໄຊ. ຫຼາຍຄົນຢູ່ເດ້ເນາະ. ແມ່ນ. ລຸງນວດ ບ່າວຍາວ ບ່າວຕູນ. ເອົາເດ້ ໂອ້ຍ ພໍຢູ່ດອກຊັ້ນນະ. ຜູ້ລະ 400-500 ນີ້ແຫຼະ. ເອີ ຜູ້ເລັກຜູ້ນ້ອຍ. ເອີ ກໍຜູ້ລະເລັກຜູ້ລະນ້ອຍເນາະ. ໂດຍ. ມາແລ້ວກໍມີຜູ້ເລັກຜູ້ນ້ອຍກໍ ແມ່ນ ຕື່ມກັນເນາະ. ໂດຍ ແມ່ນແຫຼະ. ໄດ້ເທົ່າໃດກໍ ຊື້ສ່ຳນັ້ນກ່ອນ. ແມ່ນ. ຜູ້ລະເລັກຜູ້ລະໜ້ອຍໄປ. ໂດຍ. ສົມທົບກັນໄປນະ ວ່າແລ້ວກັນເນາະ. ແມ່ນ. ໂດຍ. ທາງເຮົາກໍຢາກມີມາສົມທົບນຳເພິ່ນຢູ່ພີ່ນ້ອງເອີຍ ແຕ່ວ່າບໍ່ມີແລ້ວ ວ່າບໍ່ມີເດີ. ໂດຍ. ຄັນວ່າບໍ່ມີນະ ວ່າມານີ້ເກັບເງິນ 5,000 ກີບ. ເກັບເງິນ? ແມ່ນ. ເກັບເງິນ 5,000. ໂດຍ. ບໍ່ໄດ້ຊ່ອຍກັນເນາະ. ຂຸດນີ້ກໍລຳບາກ ບໍ່ໄດ້ມາຊ້ຳນີ້. ເອີ. 5,000 ກີບ. ປັບບໍ່? ປັບໃໝບໍ່? ແມ່ນ. ປັບໃໝເນາະ ແຕ່ ແມ່ນ ຕອນເພິ່ນເຮັດບໍ່ມາເນາະ ຕອນເພິ່ນເຮັດວຽກບໍ່ມາເນາະ ເພິ່ນເຮັດວຽກແລ້ວຢາກມາ. ແມ່ນ ເກັບເງິນ. ເອີ ຖ້າເຮັດໄດ້ໃໝ່ຊົດເຊີຍບໍ່ໄດ້ບໍ່? ໄດ້ຢູ່. ເອີ ຕິດໜີ້ໄວ້ກ່ອນແລ້ວຊັ້ນເນາະ. ບໍ່ ເອີເນາະ ຕິດໜີ້ໄວ້ກ່ອນແຫຼະ ເຮັດຕິດໜີ້ໄວ້ກ່ອນແຫຼະພີ່ນ້ອງເອີຍ. ໂດຍ. ເອີ ເຊັນໄວ້ກ່ອນ ດຽວຊິມາເຮັດອັນ ໂດຍ. ເອີ ຊົດເຊີຍພີ່ນ້ອງເອີຍເນາະ. ເອົາຫຍອກນ້ອງເພິ່ນໄປແຫຼະພີ່ນ້ອງເອີຍ. ໂດຍ. ໂອ້ ຊິໄປຫຼິ້ນບຸນ ຊິເມືອບຸນເນາະ. ແມ່ເຈົ້າໄດ້ຊະ? ແມ່ຢູ່ບ້ານ. ແມ່ຢູ່ບ້ານບໍ່? ໂດຍ. ເພາະວ່າແຕ່ລະບ້ານກໍເຮັດບໍ່ຄືກັນພີ່ນ້ອງເອີຍ ວ່າເຮັດບໍ່ຖືກມື້ດຽວກັນຊີ້ນະ. ໂດຍ. ບາງບ້ານກໍເອົາເດືອນ 3 ອອກມາ 3 ຄ່ຳໂລດຊີ້ນະ. ໂດຍ. ມັນກໍເປັນບຸນເດືອນ 3 ນີ້ແຫຼະເນາະ. ບຸນຜ້າປ່າ. ບຸນຜ້າປ່າ ບໍ່ໄດ້ກ່ຽວກັບບຸນ ບຸນເດືອນ 3 ແລ້ວ. ວິດແລ້ວແມ່ນບໍ່? ຍັງ ອໍ ຍັງບໍ່ທັນໄດ້ວິດ. ຍັງບໍ່ທັນໄດ້ເຮັດບໍ່? ແລ້ວນີ້ກໍພໍດີບຸນເດືອນ 3 ເລີຍ ບຸນກອງເຂົ້າ. ແລ້ວກໍອັນນີ້ຄືບຸນຜ້າປ່າໂດຍສະເພາະເລີຍ. ແມ່ນ. ວັດຢູ່ໝ່ອງໃດນະ ວັດເນາະ? ຢູ່ ພຸ້ນໃນ ຢູ່ບ້ານໃດເກາະ ບ້ານນາແພກບໍ່? ແມ່ນ. ເອີ ຢູ່ບ້ານນາແພກ ພີ່ນ້ອງເອີຍເນາະ. ໂດຍ. ເຄີຍເຂົ້າໄປຢູ່ ແຕ່ວ່າຍັງບໍ່ທັນໄດ້ເຂົ້າໄປເຫັນວັດເຫັນວາເພິ່ນ ພີ່ນ້ອງເອີຍ. ໂດຍ. ວັດນຳບ້ານນຳຫຍັງເພິ່ນເນາະ. ໂດຍ. ງຽບຄັກເນາະມື້ນີ້ເນາະ. ໂດຍ. ກໍບໍ່ລົມເລີຍພີ່ນ້ອງເອີຍ ອາກາດງຽບ. ໂອ້ ມັນເປັນດິນແບບເປັນນູນນະ ບໍ່ໄດ້ກັນເນາະ. ດິນພະລານ. ດິນພະລານພີ່ນ້ອງເອີຍນີ້. ອັນນັ້ນກໍເປັນນາເຂົາເຈົ້າບໍ່ນ້ອງແຖວ ນີ້? ນາແມ່ເຖົ້າພໍ່ເຖົ້າ. ເອີ ນ້ຳຖ້ວມບໍ່ແຖວນີ້ ຫຼືວ່າຈັ່ງໃດ? ຖ້ວມ. ມັນຖ້ວມທີ່ມັນໄຫຼບໍ່ທັນເນາະ. ແມ່ນ. ມັນ ແຕ່ວ່າມີຫ້ວຍບໍ່ແຖວນີ້ເນາະ? ມີຢູ່ພຸ້ນຫ້ວຍ. ມີຫ້ວຍຢູ່ເນາະ. ໂດຍ. ເວລາໄປຫາໜໍ່ໄມ້ໜໍ່ມັນກໍພຸ້ນໄດ້ບໍ່? ແມ່ນ. ທາງພຸ້ນບໍ່? ພີ້ເລາະລົງພີ້ເລີຍ. ມີຫ້ວຍມີຮ່ອງຄືກັນເນາະ. ໂດຍ. ເອີ ອັນມີແຕ່ສະພໍ່ບໍ່ນອນນາບັດນີ້? ໂດຍ. ເອີ ສະພໍ່ນອນນາຜູ້ດຽວແລ້ວມື້ແລງເນາະ. ໂດຍ. ທາງນ້ອງເພິ່ນກໍຊິເມືອບຸນເດ້ພີ່ນ້ອງເອີຍ. ເປັນໝາກແລ້ວບໍ່ໝາກໂມ? ຍັງບໍ່ທັນໄດ້ເປັນ. ບໍ່ໄດ້ເປັນບໍ່? ໂດຍ. ເອີ ເພາະວ່າກຳລັງປູກເນາະ. ໂດຍ. ເບົາລີບໍ່ໄດ້ເຂົ້າມາບໍ່? ບໍ່. ບໍ່ໄດ້ເຂົ້າມາແລ້ວພີ່ນ້ອງເອີຍ. ຈຸດຫຼັກໆກໍຄືເລື່ອງຫ້ອງນ້ຳເນາະພີ່ນ້ອງເນາະ ເພິ່ນກຳລັງຈະເຮັດຢູ່ຕອນນີ້ ຫ້ອງນ້ຳ. ໂດຍ. ຫ້ອງນ້ຳກໍຍັງບໍ່ທັນໄດ້ພໍງົບກັນເນາະ. ໂດຍ. ຜູ້ເລັກຜູ້ນ້ອຍໄປແຫຼະ ສົມທົບກັນ. ແມ່ນ. ຄ່ອຍເຮັດໄປ ກໍຊິໄດ້ສະດວກສະບາຍແມ່ນບໍ່ລະ? ໂດຍ. ມີຫ້ອງນ້ຳ ແຕ່ກ່ອນກໍບໍ່ມີນ້ຳເນາະ ນ້ຳກໍບໍ່ມີ ບັດນີ້ກໍມີນ້ຳໃຊ້ ນ້ຳສອຍເດ້ ບັດນີ້ກໍໂອເຄລະ. ໂດຍ. ສະດວກກວ່າເກົ່າ. ແຕ່ເກົ່າຈະໄປຕັກຢູ່ໃສ? ນ້ຳໃຊ້ບໍ່? ໂດຍ. ພຸ້ນ ຢູ່ຫ້ວຍພຸ້ນ. ຄືຊິໄກເຕີບເນາະ. ໄກ. ພຸ້ນວ່າຊັ້ນ. ເອີ ຄືຊິໄກເຕີບຢູ່ພີ່ນ້ອງເອີຍ. ໂດຍ. ຕຽມແລ້ວລະບໍ່ຊັ້ນເນາະ? ຕຽມແລ້ວ. ຕຽມແລ້ວລະບໍ່? ຄັນຕຽມແລ້ວລະກໍ ຄາດວ່ານັ້ນກໍ ໂອ້ຍ ເມືອເລີຍແຫຼະຊັ້ນເນາະ. ໂດຍ. ເອີ ຄາດວ່ານັ້ນກໍ ເຮົາກໍຊິອອກມາເລີຍພີ່ນ້ອງ ກໍຄ່ຳເລີຍນະ. ໂດຍ. ຕອນແລກຄິດວ່າຊິໄປຫານ້ອງອັນ ນ້ອງອຶ່ງ ນ້ອງຕັນຕໍ່ພີ່ນ້ອງເນາະ ກໍຟັງເບິ່ງກ່ອນ ຖ້າວ່າອອກໄປມັນຍັງບໍ່ຄ່ຳກໍຈັ່ງຊິ ຄືໄດ້ຍິນວ່າເພິ່ນ ໂອ້ໂຫ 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 ໂອ້ ຫຍັບອອກກ່ອນຂ້ອຍ. ເອີ ໂທ້ ພີ່ນ້ອງເອີຍ ເອົາຊະພີ່ນ້ອງເອີຍ ເບິ່ງ ດຽວບໍ່ໄດ້ຊື້ຫຍັງມາຕ້ອນນ້ອງເພິ່ນມື້ນີ້ເນາະ. ໂດຍ. ໝາກໄມ້ໝາກຕອກກໍຊື້ມາຢູ່ ແຕ່ວ່າກິນເອງນີ້ແຫຼະ ຫິວເຂົ້າພີ່ນ້ອງເອີຍເນາະ. ເອີ ນ້ອງ ອັນນີ້ເປັນ ໂດຍ ເງິນບ່າວເອງເດີ. ຂອບໃຈຫຼາຍໆເດີ. ໂດຍ ໂດຍ ໃຫ້ພໍໄດ້ຊື້ນ້ຳຊື້ໃນກິນເດີ. ໂດຍ. ຫຼິ້ນບຸນມື້ແລງເນາະ. ກໍດີໃຈເດ້. ໄດ້ຫຼິ້ນບຸນ ໄດ້ຫຼິ້ນບຸນແລ້ວເດ້. ໂດຍ ຊື້ນ້ຳຊື້ໃນກິນເນາະ. ໂດຍ ເຫັນໄດ້ພີ່ນ້ອງ ກຳລັງມາສອງເທື່ອນີ້ ບໍ່ແສນກໍໄດ້ເນາະ. ໂດຍ ກະເຫັນຫຼາຍໆຊ່ອງເພິ່ນກະເອົາລົງຢູ່ ເຫັນເພິ່ນຢູ່ພີ່ນ້ອງເອີຍ. ໂດຍ ມາອັບເດດ ຫຼືວ່າຖ່າຍພີ່ນ້ອງເບິ່ງຫັ້ນແຫຼະ ທ່ານໃດເພິ່ນຢາກຊ່ອຍກະຍິນດີພີ່ນ້ອງເອີຍເນາະ. ໂດຍ ເພາະວ່າຕອນນີ້ເພິ່ນກະກຳລັງຊິເຮັດຫ້ອງນ້ຳເນາະນ້ອງເນາະ. ໂດຍ ກຳລັງຊິເຮັດຫ້ອງນ້ຳ ກະຍັງສົມທົບກັນຢູ່ ຍັງບໍ່ທັນໄດ້ພໍ ເພິ່ນວ່າ ຜູ້ເລັກຜູ້ນ້ອຍ ຜູ້ເລັກຜູ້ນ້ອຍພີ່ນ້ອງເອີຍ ໂດຍ ເນາະ. ໂດຍ ໄປຊະ ມີແຕ່ ໄປນ້ອງໄປ ຕຽມໂຕໄປ ສຳລັບມັນຊິຄ່ຳເນາະ. ໂດຍ ບໍ່ເຫັນຮຸ່ງທາງເວີຍພີ່ນ້ອງເອີຍເນາະ. ເລີ່ມຊິຕົກດິນ. ຫົດແລ້ວບໍ່ບັກໂມມື້ນີ້? ຫົດແລ້ວ ຫົດຮຽບຮ້ອຍແລ້ວເນາະ. ໂດຍ ຫົດ ຜັກຫົດນີ້ຮຽບຮ້ອຍແລ້ວ. ໂອ້ ໂດຍ ຈະອ່ອນແຕ່ຮົ່ມນີ້ເພິ່ນແຫຼະພີ່ນ້ອງເອີຍ. ໃບເພິ່ນນີ້ກໍນັ້ນຢູ່ບໍ່? ຮອດຍາມຫຼົ່ນກໍຫຼົ່ນຢູ່ບໍ່? ແມ່ນ ຮອດຍາມມັນກໍຫຼົ່ນເບິດແຫຼະ. ມັນຄືດອກ ແຕ່ວ່າຮົ່ມດີເນາະ. ໂດຍ ຮົ່ມດີພີ່ນ້ອງເອີຍ. ໃຊ່ ເຈົ້າບໍ່ໄດ້ເອົາເຄື່ອງເອົາຫຍັງບໍ່? ເອົາ ຢູ່ເທິງ ໂທລະສັບ ອາ ຊິພຸ້ນແຫຼະພີ່ນ້ອງເອີຍ. ບໍ່ອຸ່ນຢູ່ແລ້ວ ເພາະເຂົ້າຍັງເຕັມຕິບຢູ່ນີ້. ໂອ້ ຍັງສວດຕິບ. ໂອ້ ທາງນັ້ນເຮັດໄປທາງເດ້ ທາງນັ້ນ ແປງຜັກຜ້າ. ດາມຫຍັງກໍບໍ່ໄດ້ນະ ດາມຜ້າບໍ່? ດາມຜ້າ. ໂອ້ ໝູເນາະ ລ້ຽງໝູພ້ອມມື້ນີ້ເນາະ. ເອົາໄວ້ແລ້ວບໍ່ນ້ອງເຄື່ອງ? ຍັງ. ເດ້ ນ້ຳໃນເພິ່ນກະອັນນັ້ນເບິດພີ່ນ້ອງເອີຍ. ພີ່ນ້ອງເອີຍເນາະ. ກູໄມ້ສາດນະ ໄອ້ ປູໃຫ້ນັ່ງໄດ້ກໍຍັງບໍ່ຍອມກູ້ອີກເນາະ. ພີ່ນ້ອງເອີຍ ຮະ ອັນນີ້ພ້ອມເດີ ເດີ. ເຮີ້ຍ ພາໄປໃສວະ? ພາບໍ່ເປັນອີກບໍ່ບາດນີ້? ພາບໍ່ເປັນແລ້ວ ອະໄລນັ້ນແຫຼະວະ? ໃຫ້ນ້ອຍບອກກໍໄດ້ ນ້ອງນ້ອຍ. ໂດຍ ເຄີຍພາບໍ່ນີ້? ບໍ່. ດຽວຈ້ອຍ. ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ທາງນ້ອງນ້ອຍເພິ່ນຊິເຂົ້າໄປບ້ານ ພີ່ນ້ອງເອີຍເນາະ ໂດຍ ກໍຊິອອກຕິດລົດໄປນຳທາງບໍ່ແສນເລີຍ ເພາະວ່າເພິ່ນຍ່າງອອກໄປຮອດມັນກໍຊິໄກເຕີບເນາະ. ໂດຍ ເພິ່ນຊິເມືອບຸນ ພີ່ນ້ອງເອີຍ ມີບຸນຜ້າປ່າຢູ່ໃນບ້ານ. ໄປ ຂຶ້ນເລີຍເນາະ. ໄປ ບັດນີ້ພີ່ນ້ອງເອີຍ. ອຸ້ຍ ລືມ ລືມສາຍສາກ ຂາດບໍ່ໄດ້. ປຶບ ນີ້ນ້ຳຂ້ອຍບໍ່ນີ້ ບໍ່ໃຊ່ດີ ພໍສາຍສາກມາຫັ້ນແຫຼະ. ໂທ້ ຫັ້ນ ມັນສຽບຢູ່ຫັ້ນ ເຫັນບໍ່? ພີ່ນ້ອງເອີຍ ຄ່ຳແລ້ວເນາະ ເຂົ້າມາໃນລົດມືດຈື່ຄືຈັກບໍ່? ຄ່ຳແລ້ວ. ຮອດຍາມນີ້ກະຄືວ່າແຫຼະພີ່ນ້ອງເອີຍ ມັນກະ ຫຼືວ່ານີ້ບໍ່ ໃສ່ໄວ້ນີ້ກະໄດ້ ວ່າຈະໄດ້ອອກແລ້ວກະໄດ້. ໄດ້ ນີ້ ເອົາ ພີ່ນ້ອງເອີຍເນາະ ນ້ອງນ້ອຍບໍ່ໄດ້ນັ້ນບໍ່? ໂດຍ ບໍ່ໄດ້ອັນ ເມົາລົດບໍ່? ລືມຫຍັງບໍ່? ບໍ່. ເມົາຢູ່ບໍ່? ບໍ່. ບໍ່ໄດ້ເມົາແລ້ວຫວາເນາະ. ແລ້ວບໍ່ຕາອອກແລ້ວບໍ່? ເດອອກແລ້ວ. ໄປພີ່ນ້ອງເອີຍ ບໍ່ມີລົດຈັກເພິ່ນກໍໄດ້ເນາະ ກໍຊິຍາກແດ່ເວລາໄປຫັ້ນໄປນີ້ເນາະ ຫຼືວ່າໄປ ຊິໄດ້ເຂົ້າໄປໃນບ້ານຊີ້ນະ ຄັນຍ່າງ ຍ່າງຕະຫຼອດບໍ່ເນາະ? ແມ່ນ ຍ່າງຕະຫຼອດ. ບໍ່ມີລົດຈັກຂີ່ເຂົ້າໄປໃນບ້ານເພິ່ນກໍໄດ້. ໂດຍ ໄກເຕີບເລີຍພີ່ນ້ອງເອີຍເນາະ. ບໍ່ແມ່ນວ່າອັນໄກນັ້ນໃດ ໄກ ໄກອີ່ຫຼີ ບໍ່ແມ່ນໄກເຕີບນະ ໄກອີ່ຫຼີ ໄກອີ່ຫຼີ. ເຂົ້າໃນບ້ານແຮ່ງໄກ ແຕ່ຊິເຂົ້າໃນບ້ານ. ໄກອີ່ຫຼີພີ່ນ້ອງເອີຍ. ເຂົ້າໄປໃນນັ້ນເລີຍບໍ່ນ້ອງ ຫຼືວ່າຈັ່ງໃດ? ອ້າຍ ຮະ? ເອົາຊ່ອງໃນບ້ານ ຊ່ອງໃນບ້ານເລີຍເນາະ. ໂດຍ ວັນນີ້ໄດ້ໄປເລາະບຸນເລີຍ. ໄປເລາະບຸນໄດ້ບໍ່? ໂດຍ ໄປເບິ່ງຊະພີ່ນ້ອງເອີຍເນາະ. ໂດຍ ໄປເລາະບຸນອັນບ້ານນ້ອງນ້ອຍ. ໂດຍ ຈັບຜູ້ເປົ່າຫຼັບຕາເນາະ. ບໍ່ວ່າດອກ. ຖືກ ເຈົ້າວ່າຊິຖືກຢູ່ບໍ່? ຖືກບໍ່ເຈົ້າ? ຮະ? ເຮົາບໍ່ຖືກເນາະ ຂະໜາດອັນມືນຕາໃສ່ຍັງບໍ່ຖືກຢູ່ ແຕ່ມືນຕາຍັງບໍ່ຖືກຢູ່ ຊິໄປຫຼັບຕາ ເວົ້າໄດ້ມັນຟຸກເດ້ຮະ. ແມ່ນບໍ່ຕຽງເນາະ ບໍ່ຕຽງນະ ບໍ່ຕຽງນະ ຢູ່ເລີຍ ປີກາຍ ປີກ່ອນນະ ຈະໄດ້ປະ ແລ້ວຈົນອອກອັນ ອອກຊ່ອງ ອອກອັນຫຍັງ ຂ່າວ ອອກຫຍັງເກາະ ສະເກັດຂ່າວບໍ່? ສະເກັດຂ່າວ ສະເກັດຂ່າວຊ່ອງສາມ ຊ່ອງສາມເນາະ ຢູ່ໄທເນາະ ວ່າມັນຖືກແລ້ວກໍໄດ້ ເຮັດມົ້ວໄວ້ຊິມັນກໍຖືກເນາະ ແຕກເບິດສາມແລ້ວ. ດຽວຊິໃຫ້ເບິ່ງທາງເດີພີ່ນ້ອງເດີ ເບິ່ງທາງອອກໄປກ່ອນເນາະ ກົດຢູ່ວ່າຊິດິ ນີ້ເດ້ພີ່ນ້ອງເອີຍ ທາງອອກໄປເນາະ ມັນກໍປະມານນີ້ແຫຼະ ທາງກໍໂຫດຢູ່ເດ້ ເອົາແຫຼະ ມັນຖືກເລນຫຍັງວະ? ປະມານຢູ່ ເລນສອງຢູ່ ເລນສອງ ເລນສອງ ມັນສັ່ນເລີຍ ມັນສັ່ນ ຕ້ອງຂຸມເນາະ ລົດຕ້ອງຂຸມເນາະ. ຄັນຍາມຝົນນີ້ ມາບໍ່ໄດ້ເລີຍ ລົດໃຫຍ່ ເນາະ ບໍ່ໄດ້ເລີຍພີ່ນ້ອງ ແມ່ນ ຕ້ອງເປັນລົດຈັກຢ່າງດຽວ. ໂດຍ ເປັນຂີ້ຕົມເດ້. ມັນເປັນຂີ້ຕົມ ລົດໄຖນະໄປໄດ້ ລົດໄຖ ໄດ້ແຕ່ກະບະຄໍຍາວ ກະບະຄໍຍາວ. ໂດຍ ໄດ້ແຕ່ກະບະຄໍຍາວເລີຍພີ່ນ້ອງ. ຕ້ອງວີໂກ້ ວີໂກ້ຄໍຍາວ. ຖືວ່າຢູ່ໃນເລິກເຕີບເລີຍພີ່ນ້ອງເອີຍເນາະ ທາງອອກທາງເຂົ້າກະເຕີບຢູ່ ແຕ່ກໍຍັງດີຖ້າວ່າລົດມາໄດ້ເນາະ. ໂດຍ ຖ້າວ່າເປັນ ແຕ່ວ່າດີຖ້າບໍ່ມີຫ້ວຍນະ ຄັນມີຫ້ວຍ ແມ່ນ ມີຫຍັງກໍຊິຍາກອີກພີ່ນ້ອງເອີຍ ອາດຊິເດີນທາງກໍຊິຍາກແດ່. ອັນນີ້ກໍຄັນວ່າຍາມຝົນຍາມຫຍັງກໍຍາກຢູ່ນີ້ ນີ້ກໍເປັນ ລົດຄາບໍ່ລະແຖວນີ້ມາ ຄາບໍ່? ຄາເດ້. ລົດຄາເນາະ. ໂດຍ ເພາະມັນເປັນດິນແບບນີ້ເດ້. ແມ່ນ ຍັງດີແຕ່ວ່າລົດໃຫຍ່ລົດຫຍັງໄປໄດ້. ໂດຍ ບໍ່ຕາ ຈັ່ງໃດບໍ່ຕາບາດນີ້? ໄປຖ້າກ່ອນບໍ່? ຕ້ອງໄດ້ໄປສົ່ງພຸ້ນແຫຼະ ໄປສົ່ງນ້ອງນ້ອຍຈົນຮອດບຸນພຸ້ນແຫຼະພີ່ນ້ອງເອີຍ. ພໍດີໄດ້ ຊິໄດ້ໄປເຫັນວັດເພິ່ນເລີຍເນາະ. ໂດຍ ເພິ່ນກຳລັງສ້າງບໍ່ເນາະ ວັດເພິ່ນ ຫຼືວ່າຈັ່ງໃດ? ສ້າງແຕ່ດົນແລ້ວ. ເພິ່ນມາທອດຜ້າປ່າຢູ່ພີ້. ຜ້າປ່າບໍ່? ໂດຍ. ແລ້ວເພິ່ນ ມີບຸນມີລອງແດ່ຍາມນີ້ເນາະ. ໂດຍ ງານດອງກໍໄດ້. ແມ່ນບໍ່ນ້ອງ ທີ່ວ່າເພິ່ນເອົາກະປູບໍ່? ແມ່ນ. ຊຸມນຸມກັນບໍ່? ໂດຍ ແມ່ນ. ເອົ້າ ຄືວ່າ ເຮືອນລະ 20 ໂຕແມ່ນບໍ່? ແມ່ນ. ເປັນຫຍັງຄືເອົາ ມີຜັກອີ່ສົ້ມ ມີຜັກ ອັນ ກະເດົາ ເພິ່ນຢາກເດ້. ອໍ ເພິ່ນ ຢ້ານເພິ່ນຢູ່ພຸ້ນແລ້ວເພິ່ນກິນຊີ້ນກິນຫຍັງແຫຼະ ເພິ່ນຈະກິນອາຫານບ້ານເຮົາ. ອໍ ມີຜັກມີຫຍັງເດ້. ແລ້ວກໍເປັນປະເພນີບໍ່ ຫຼືວ່າໃດໆ? ແບບ ຫາກໍມີຄັ້ງແລກແຫຼະ. ຄືເວົ້າງ່າຍກໍຄືເພິ່ນຢູ່ພຸ້ນເພິ່ນກິນຊີ້ນກິນໄກ່ເລື້ອຍແມ່ນບໍ່? ແມ່ນ. ອໍ ວັນນີ້ເພິ່ນກໍເລີຍຢາກມາກິນແບບອາຫານທຳມະຊາດບ້ານເຮົາ. ໂອ້ ໂດຍ ເພິ່ນບອກແນວນັ້ນບໍ່? ໂດຍ. ເອົາ ຕົວງົວຫຼາຍແທ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ທາງ ຫຼັງເຮືອນລະ 20 ໂຕ. ໂດຍ. ເຮືອນລະ 20 ໂຕ. ໂອ້ ໃຄຢູ່ເຮືອນ 20 ຢູ່ເຮືອນ 50-60 ພຸ້ນ. ໂອ້ ເວົ້າກະປູບໍ່? ກະປູ ກະປູຫາຍາກຄືກັນເດ້ເນາະ. ເນາະ ເຮົາໄປຂຸດມື້ລະວ່າໄດ້ 10 ໂຕ. ເພິ່ນຊິໄດ້ 20 ໂຕ. ມັນແຂງເນາະນ້ອງເນາະ. ແມ່ນ. ດິນມັນແຂງນະ ເວລາເຮົາອັນຂຸດມັນກໍຍາກແດ່ພີ່ນ້ອງ. ໂດຍ. ຄືຍາມເຮົາກ່ຽວເຂົ້າໃໝ່ເນາະ ເລື່ອງໃໝ່ດິນດອນນະເນາະ. ຕ້ອງຂຸດ ໂດຍ ຂຸດຢູ່ແຖວດິນຊາຍ. ແມ່ນ. ໂອ້ຍ ໂອ້ໂຫ ຍາມຝົນຕົກນີ້ມາບໍ່ໄດ້ເລີຍແຖວນີ້. ລົມ ລົດໄຖກໍເວັ້ນແຫຼະ. ມັນຊິເປັນ ຄົງຊິເປັນດິນໜຽວເນາະ. ແມ່ນ ເປັນດິນໜຽວ ດິນຊາຍ ແຮງລົມ. ຊາຍ ລົມນະ. ມີສວນອ້ອຍອີກແຖວນີ້ກໍເນາະ. ແມ່ນ. ແຕ່ວ່າມັນກໍບໍ່ຢາກງາມພີ່ນ້ອງເອີຍ. ໂດຍ. ບໍລິສັດບໍ່ນ້ອງ ຫຼືວ່າແບບວ່າເປັນອ້ອຍເຮົາເອງບໍ່? ອ້ອຍບໍລິສັດ. ອ້ອຍບໍລິສັດບໍ່? ໂດຍ. ແລ້ວເພິ່ນກໍພື້ນທີ່ຕົວໃດມັນ ນັ້ນກໍເພິ່ນກໍປູກລອງເບິ່ງເນາະ. ແມ່ນ. ບາງໝ່ອງກໍງາມເດ້ພີ່ນ້ອງເອີຍ ອ້ອຍກໍໄດ້. ໂດຍ. ບາງໝ່ອງກໍບໍ່ງາມ. ບາງບ່ອນກໍດິນຊາຍມັນກໍງາມ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດທາງຢາງແລ້ວພີ່ນ້ອງເອີຍ ແລ້ວກໍໄປອີກອຶບໜຶ່ງເນາະ. ວັນນັ້ນນ້ອງນ້ອຍຊິຍ່າງມາ ໂອ້ ແຂນເຕີບເດ້ນີ້. ໂອ້ ເພື່ອຮອດນີ້ກໍຄ່ຳແລ້ວເນາະ. ໂດຍ. 500 ເຕີບນະ. ໂອ້ຍ ພີ່ນ້ອງເອີຍ. ເພາະວ່າສ່ວນຫຼາຍກະ ໂອ້ ລົດອີ່ຫຍັງຫຼາຍແທ້. ອໍ ເຈົ້າ ລົດເພິ່ນມານີ້ບໍ່ຈັກນີ້. ອໍ ບໍ່ ລົດອີ່ຫຍັງ ຫາກໍເຄີຍເຫັນຫຼາຍແບບຊີ້. ຮະ? ແມ່ນ. ເອີ ຄືລົດໝວດດຽວກັນເນາະ. ແຕ່ວຽງຈັນບໍ່ໄດ້. ແມ່ນ. ເຈົ້າວ່າຊິເຂົ້ານີ້ບໍ່ຈັກເລີຍ ລົດຄັນນີ້ກາຍ ລົດຄັນນີ້. ໂດຍ ແມ່ນ. ແມ່ນ ເດ້ ຄັນນີ້ກາຍ. ອໍ ເຂົາເຈົ້າມາ ຄົນອື່ນມານີ້. ເອີ ແມ່ນໆໆ ຄັນນີ້ກາຍແລ້ວ. ເຈົ້າພາບບໍ່ຈັກເນາະ. ໂດຍ. ອາດຈະເຈົ້າພາບ ເດ້ ລ້ຽວຄືນມາແລ້ວເດ້. ເອີ ແຕ່ຕາລ້ຽວ ລົດຄືກັນເລີຍ. ໂດຍ. ເພິ່ນເໝົາລົດອັນນີ້ນະ. ແມ່ນ. ເພິ່ນອາດຈະເໝົາລົດ ແບບວ່າລົດບໍລິສັດເນາະ. ໂດຍ. ອັນນີ້ຄືກັນເບິດເລີຍນະ. ໂດຍ. ມາແຕ່ນະຄອນຫຼວງວຽງຈັນ. ໂອ້. ແມ່ນ ແມ່ນແຫຼະ. ຫຼາຍເດ້ ທອດຜ້າ ລົດຄືກັນເບິດເລີຍ. ຈັກຄັນວະ? ໂອ້ ພະອາຈານ. ເອີ ເຈົ້າພາບເນາະ ອາດຈະເປັນເຈົ້າພາບເພິ່ນແຫຼະ. ເອີ ພະໄດ້ເລີຍ ຍາຄູບໍ່? ແມ່ນ. ເດ້ ລົດທາງຫຼັງ. ເອີ ລ້ຽວມາເລີຍ ລ້ຽວມາ. ໃຫ້ເພິ່ນເຂົ້າໄປກ່ອນ. ໂດຍ. ແລ້ວເຮົາຈຶ່ງຕາມເພິ່ນເຂົ້າໄປເນາະ. ຈັກຄັນເນາະ ໜຶ່ງ ສອງ ສາມ. ກັບແລ້ວບໍ່ຄັນ? ເອີ ກັບມາ ກັບມາແລ້ວນະເນາະ. ກັບມາ ໃສ່ຕະເລີດ ຕະເລີດ. ຍັງບໍ່ຈັກທາງເນາະ. ໂດຍ. ເອີ ພຸ້ນນະ ລົດອັນນັ້ນຜູ້ໃດບໍ່ຊິດີເດ້ ບໍ່ແມ່ນລົດທຳມະດາເດ້. ຫຍັງເກາະ ຟອລໂລບໍ່? ບໍ່ແມ່ນ ມັນເປັນກາມ້າກະໂດດຫັ້ນນະ. ລົດຫຍັງວະ ຍີ່ຫໍ້ຫຍັງວະ? ກາ ຈັກຄືກັນເດ້ ກາມ້າກະໂດດ. ຂ້ອຍລືມແລ້ວນະ ຊື່ເພິ່ນນະ. ນີ້ຟອດເດ້ນະ. ບໍ່ແມ່ນ ນີ້ຄັນຫຼັງພີ້. ຮະ? ຄັນຫຼັງພີ້. ເອົ້າ ແມ່ນຕົວນີ້ບໍ່? ເອີ ຕົວອັນຄັນສີດຳເນາະ. ເອີ ຂ້ອຍກໍລືມຊື່ແຫຼະ. ໂອ້ ທາງຍາກສ່ຳນັ້ນເນາະ. ໃຫ້ໄດ້ເຂົ້າໄປເລີຍ. ມັນເປັນກະບຸກກະບຳ. ເພິ່ນຖ້າກັນບໍ່ ຫຼືວ່າໃດໆເນາະ? ແມ່ນ. ເອີ ວ່າຕາ ຈັ່ງໃດເນາະ? ເຂົ້າໄປໄດ້ບໍ່? ແລ້ວວ່າຕາ ຍັງຖ່າຍຄລິບຢູ່ເດ້ນີ້. ເຂົ້າໄປໃນ ພຸ້ນ. ເອີ ເຂົ້າໄປໃນພຸ້ນແລ້ວ. ລົດເພິ່ນມາໃສນະ? ລົດປ່າແລ້ວ. ເອີ ລົດປ່າບໍ່? ເອີ ໃຫ້ເພິ່ນເຂົ້າໄປກ່ອນເນາະ. ອັນນີ້ວັດເພິ່ນກຳລັງສ້າງໃໝ່ບໍ່? ປູອັນດິນຊີເມັງ ຊິປູອ້ອມວັດເລີຍເດ້. ອໍ ຖືວ່າສັດທາໃຫຍ່ເຕີບເດ້ນີ້. ສັດທາໃຫຍ່ເນາະ. ແມ່ນ ເພິ່ນໄປສ້າງຢູ່ວຽງ. ເຈົ້າພາບເດ້ນີ້ນະ. ໂດຍ. ເນາະ ອາດຈະເຈົ້າພາບເພິ່ນ ເພິ່ນມາ. ອັນມັນປ້າຍຈັກເນາະ ວ່າແຊນເນາະ. ແມ່ນໆໆ ເພິ່ນຊິຖ່າຍຮູບຊະກ່ອນ. ຖ່າຍຮູບປ້າຍ. ເພິ່ນສ້າງຢູ່ວຽງ ແລ້ວເພິ່ນວ່າຢາກມາສ້າງຢູ່ບ້ານເຮົາເອງ. ໂອ້ ບໍ່ແລ້ວກະ ແຕ່ກ່ອນເພິ່ນຢູ່ວຽງເນາະ. ແມ່ນ ເພິ່ນຂຶ້ນໄປຢູ່ວຽງ. ບາດນີ້ເພິ່ນຈັ່ງມາຢູ່ບ້ານເຮົາບາດນີ້. ໂດຍ. ເອີ ແບບວັດນັ້ນ ບ້ານອັນນັ້ນນະ ບ້ານສີສະຫວ່າງໃຕ້ ຕະກີ້ ວ່າແຊນກໍເຄີຍໄປ ພີ່ນ້ອງເອີຍເນາະ. ອັນນັ້ນກໍເພິ່ນກໍຕັ້ງແຕ່ເພິ່ນເລີ່ມເຮັດເສົາ ວ່າແຊນເຂົ້າໄປຕອນນັ້ນກໍ ແຕ່ວ່າປັດຈຸບັນນີ້ກໍຖືວ່າໂອເຄແລ້ວ ກໍຖືວ່າເພິ່ນສ້າງໄດ້ຫຼາຍພໍສົມຄວນແລ້ວ ສັດທາເພິ່ນຫຼາຍ ພີ່ນ້ອງເອີຍເນາະ. ໂດຍ. ໂອ້ ລົດຫຼາຍອີ່ຫຼີ. ເພິ່ນຈະຖ່າຍປ້າຍກ່ອນນະ. ເດີນເນາະ. ໂດຍ. ປ້າຍເດ້ພີ່ນ້ອງ ປ້າຍເນາະ. ເພິ່ນມາແຕ່ເພິ່ນລົງຖ່າຍ. ມີໂຮງທານໂຮງຫຍັງນຳບໍ່ເນາະ? ຍັງບໍ່ມີ ເຂົ້າປຽກອີ່ຫຍັງພວກນັ້ນ. ອໍ ເຂົ້າປຸ້ນອີ່ຫຍັງ. ມີ ບໍ່ໄດ້ມີລົດແລ້ວບໍ່ ເນາະ ບໍ່ໃຊ່ຕິ? ບໍ່ມີ ບໍ່ມີ. ເພາະວ່າມີແຕ່ລົດເຂົ້າໄປ. ໂອ້ ລົດຫຼາຍດີພີ່ນ້ອງເອີຍເນາະ. ມາແຕ່ນະຄອນຫຼວງວຽງຈັນ. ໂອ້ ຍາວຢຽດເລີຍພຸ້ນ. ເອົາຂະໜົມໃຫ້ເດັກນ້ອຍ. ໂອ້ ນີ້ ນີ້ເດ້ພີ່ນ້ອງເອີຍເນາະ. ໂອ້ ມານີ້ເດີພີ່ນ້ອງເດີ ລົດແນວດຽວກັນເບິດເລີຍ. ມັນຈະເມືອເປັນສິບເນາະ. ໂດຍ. ໂອ້ ໂອ້ ໂອ້ຍ ແວ່ມາແຕ່ໃສລະບາດນີ້ ເຮົາຄາແຕ່ແນມເບິ່ງລົດເນາະ. ໂອ້ ພີ່ນ້ອງເອີຍ ເອີ ບໍ່ແມ່ນ ບໍ່ໃຈດີເອງ ໄປເບິ່ງກາຜິດຊື່ໆ. ກາຜິດບໍ່? ທີ່ ອໍ ໂທ້ ເພິ່ນຖ້າກັນເນາະ. ແມ່ໜາວຈົນແຕກເຫື່ອ. ຮະ ລາວແຕກບໍ່ເນາະ? ເຫັນ ບໍ່ເຄີຍເຫັນລົດຫຼາຍບໍ່? ແມ່ນ. ແລ້ວນອນຢູ່ແຕ່ໄຮ່ແຕ່ນາ ລຸກແລ້ວເນາະ. ເອີ ເຫັນລົດຫຼາຍແລ້ວຂົນຄິງລຸກແລ້ວບາດນີ້ ນ້ອງນ້ອຍ ຂົນຄິງລຸກ ລົດຫຼາຍຂົນຄິງລຸກ. ໂອ້ ພີ່ນ້ອງ ລົດຫຼາຍອີ່ຫຼີເນາະ. ໂດຍ. ໂອ້ ໄປ ກໍໄປພໍ້ກັນຢູ່ງານບຸນເດີພີ່ນ້ອງເດີ ບັດນີ້ເນາະ. ໄປພີ່ນ້ອງເອີຍ ເຂົ້າມາຮອດແລ້ວ ເຂົ້າມາຮອດໝູ່ບ້ານແລ້ວພີ່ນ້ອງເອີຍ. ໂຮງໝໍໂຕນີ້ບໍ່ ທີ່ເຮົາພານ້ອງນັ້ນມາຕອນນັ້ນບໍ່ຈິດ? ໂດຍ. ອ້າຍບ່າວ ເຂົາເຈົ້າກຳລັງຖ້າອັນຜ້າປ່າເດ້ນີ້. ເອີ ເພິ່ນນັ້ນບໍ່? ໂດຍ. ອັນທີ່ລົດມາທີ່ເນາະ. ແມ່ນ. ເອີ ຕ້ອນຮັບເດ້ວ່າ ເອີ ເພິ່ນຖ້າຕ້ອນຮັບ ແລ້ວເຮົາໄດ້ສະໄປເລີຍບໍ່? ໄປເລີຍເລີຍ. ເປີດຂໍທາງ ເອີ ນົບມືເລີຍ. ບໍ່ແມ່ນເດ້ຄັນນີ້ເດີ. ເຮົາໄປເລີຍເຮົາເນາະ. ເອີ ບອກກັບເຈົ້າຂໍທາງແດ່. ບໍ່ ເພິ່ນນັ້ນຢູ່ລະ ເພິ່ນຈັກຢູ່ລະ. ມັນລົດຄົນລະຢ່າງກັນເນາະ. ເອີ ເພິ່ນຄິດວ່າ ເອີ ເພິ່ນ ອັນນີ້ເພິ່ນຖ້າຕ້ອນຮັບເດ້ນີ້ນະ. ແມ່ນ ແມ່ນ. ເອີ ນີ້ ເຫັນເຮົາເຂົ້າມາກ່ອນ. ໂອ້ ເນາະ ຖືວ່າບ້ານເພິ່ນສາມັກຄີກັນນີ້ດີດໍເນາະ. ໂດຍ. ຮະ ບໍ່ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ເພິ່ນກຳລັງເຂົ້າມາ. ບ້ານຈາກໃສນີ້? ເອີ ເພິ່ນກຳລັງເຂົ້າມາ ເພິ່ນກຳລັງເຂົ້າມາ. ເພິ່ນລໍຖ້າຮັບຢູ່. ໂອ້ ສາມັກຄີກັນດີໆເນາະ ຜູ້ລະ. ບໍ່ ຖ້າເບິ່ງບັນຍາກາດຕອນນີ້ກໍເປັນຫຍັງເຄີຍ? ຮະ? ຮະ ຕອນເພິ່ນມານີ້ ແມ່ນບໍ່? ເອົ້າເນາະ ລົດແຫ່ນີ້ບໍ່? ເພິ່ນຊິແຫ່ຕອນນີ້ບໍ່? ເພິ່ນແຫ່ ເດ້ ເຮືອນເຮົາພຸ້ນເດ້ ເຮືອນເຮົາພຸ້ນ. ໃສ? ພຸ້ນເດ້ ເດ້ ເດ້. ເອົ້າ ກາຍໄດ້ບໍ່ເສຍ? ຮະ? ບໍ່ ເຮືອນເຮົາພີ້. ເຮືອນນ້ອງເພິ່ນພີ້ ຖ້າເຮົາຊິໄປວັດໄດ້ວ່າບໍ່? ເອີ. ເອີ ພີ່ນ້ອງເອີຍເນາະ ກິນນີ້ນະ ຫຼາຍດີ. ເອົ້າ ຂໍທາງເລີຍຢູ່ຕິ ຂໍທາງໄວ້ເລີຍເນາະ. ໄດ້ບໍ່ ເຮືອນນ້ອງໂມເລີຍຕິ. ແມ່ນ. ເອີ ໝູ່ນີ້ບໍ່? ແມ່ນ. ບ້ານເດ້. ເອີ ນັ້ນດິນໃໝ່ບໍ່? ດິນໃໝ່ເດ້ ຊື້ໃໝ່ເດ້ດິນນັ້ນນະ. ດິນໃໝ່ ເຮືອນໃໝ່ ໃຫ້ຊີວິດໃໝ່ເບິດເລີຍນະ. ນະ ໃຫ້ຊີວິດໃໝ່ເບິດເລີຍ. ເອີ ກະຈັກບໍ່? ບໍ່ຕ້າຖ່າຍຢູ່ຫັ້ນບໍ່ ຫຼືວ່າໃດໆ? ຖ້າຖາມ ເຂົ້າມາຢູ່ ເຂົ້າມານຳກັນ ເຂົ້າມານຳກັນ. ຖືວ່າເຮົາ ວ່າແລ້ວມັນຊິຍາກແດ່ເນາະ ວ່າຊິດີເນາະ. ແມ່ນ. ແຕ່ວ່າຖ້າເບິ່ງຢູ່ວັດພຸ້ນບໍ່? ໄປວັດພຸ້ນກໍໄດ້ເນາະນ້ອງເນາະ. ໂດຍ. ໄປວັດພຸ້ນກໍໄດ້. ຖ່າຍວັດ ໄປທາງໃດນີ້? ໄປທາງພີ້. ຊ້າຍຫຼືຂວາ? ຊ້າຍ. ຊ້າຍ ຊ້າຍ. ເຮົາກໍຕ້ອງໄປຕາມເຊືອກເພິ່ນນີ້. ແມ່ນ. ເອີ ນີ້ບໍ່? ໂດຍ. ເບິ່ງເຂົາມາຮອດກໍຈົນຄ່ຳພີ່ນ້ອງເອີຍເນາະ. ຂະໜາດວ່າພາກັນນັ້ນຂີ່ລົດເຂົ້າມາເດ້. ເພາະວ່າຊິບໍ່ 9 ໂມງພຸ້ນບໍ່? ເພິ່ນຊິບໍ່ເລີກບຸນກ່ອນບໍ່ນ້ອງ? ເຂົ້າມາຮອດບຸນ ເຂົ້າມາມື້ກັນ 4 ໂມງ. ເອີ ເພິ່ນຍ່າງມາເດ້ ໂອ້ຍ ເພິ່ນຊິບໍ່ເລີກບຸນກ່ອນແຫຼະເນາະ. ເອີ ມາຮອດເນາະ. ເອີ ອ້າຍ ພີ່ນ້ອງເອີຍ ຫາກ ແຕ່ວ່ານ້ອງເພິ່ນຊິຫາກຊວນກັບເຂົາບ່າວຍາວຢູ່ເດ້. ຕອນແລກວ່າຊິຂີ່ນຳເຂົາບ່າວຍາວ ຄືເຂົາມາໄດ້ບໍ່ ຫຼືວ່າແນວໃດ? ແມ່ນ. ອໍ ພໍດີທາງເຮົາເຂົ້າໄປກ່ອນເນາະ. ໂດຍ. ເພິ່ນກໍເລີຍອ່ານກ່ອນ. ນີ້ບ່າວຕ້າກໍມາ. ໂອ້ ວັດຢູ່ພີ້ນີ້ເນາະ. ແມ່ນ. ຈັ່ງວ່າຍັງບໍ່ເຫັນນັ້ນແລ້ວ ໃນພີ້. ໂດຍ. ເອີ ໃນກາງບ້ານເນາະ. ຢູ່ໃນພີ້ແລ້ວ ໃນກາງບ້ານພີ້ເດ້ພີ່ນ້ອງ. ໂອ້ ຖືວ່າບຸນນີ້ກໍນັ້ນຢູ່ເດ້ ຄຶກຄື້ນເຕີບຢູ່ເດ້ນີ້ເນາະ. ໂດຍ. ອົບອຸ່ນເຕີບຢູ່ເດ້ນີ້ ແມ່ນບໍ່? ໂອ້ ມີຊົງເສື້ອງາມແທ້. ເອີ ເຮົາຈະມີໝ່ອງຈອດລົດບໍ່ນີ້ເນາະ? ບໍ່ຮູ້. ເພິ່ນກຳລັງພາກັນ ຕອນນີ້ນະ ຄືເພິ່ນ ເຂົ້າໄປຈອດຢູ່ໃນ ຄືເພິ່ນຖ້າລໍຕ້ອນຮັບຊີ້ນະ ເດີ ນ້ອງເດີ. ປ້າ ໂອ້ ພີ່ນ້ອງເອີຍ ໂອ້ ເພິ່ນເທທາງຄອນກຣີດຢູ່ນີ້ເລີຍເນາະ. ໂດຍ. ໂອ້ ເທມານີ້ເພິ່ນຊິເທໄປໃນບໍລິເວນໃນວັດບັດນີ້ເນາະ. ອໍ ແມ່ນ ເທບໍລິເວນໃນວັດເລີຍແຫຼະ. ອໍ ນີ້ເດ້ ໂອ້ ຢູ່ໃນພີ້ເດ້ພີ່ນ້ອງເອີຍເນາະ. ໂດຍ. ເນາະ ໂອ້ໂຫ ໂອ້ ຈອດຢູ່ໃສ? ຈອດຢູ່ໃສເດ້ເຮົາບັດນີ້? ທາງພີ້ເດ້ ພີ້ ເຂົ້າພີ້ເດ້ເນາະ. ແມ່ນ ເຂົ້າ ນີ້ ບໍ່ເຂົ້າໄປກະຢ່າ. ເອີ ເພິ່ນຄິດວ່າລົດອັນວ່ານັ້ນພຸ້ນເດ້ນີ້ນະ. ເອີ ຄົນແນມນີ້ແຫຼະພີ່ນ້ອງເອີຍເນາະ. ໂດຍ ເພິ່ນວ່າຄິດວ່າລົດຜ້າປ່າ. ເອີ ລົດຜ້າປົກຜ້າປ່າ. ໂອ້ ໂອ້ ມາແຕ່ຄຳມ່ວນພຸ້ນຕົວນີ້ບໍ່ໄດ້ຫາ. ເອີ ແມ່ນ ຄືຊິແມ່ນພຸ້ນແຫຼະເນາະ. ໂດຍ. ດຽວພໍວ່າຈັ່ງນັ້ນ ເຄາະກ່ອນແລ້ວຈັ່ງເຫັນເນາະ. ເອີ ໂດຍ. ດຽວອວຍລົດໄວ້ເລີຍບໍ່ ວ່າຊິດີ. ເອີ ອວຍແລ້ວ ເນາະ. ເດ້ ເອົາຫົວໄປຫັ້ນກໍໄດ້ ແຕ່ກົ້ນຊຸກມານີ້ ແມ່ນບໍ່? ໄດ້ບໍ່? ໃຫ້ບໍ່ຕ້າໄດ້ຈ້ະ ຈອດ ບໍ່ຕ້າຈະໄດ້ມາຮອດ ມັນຕ້ອງໄວ້ລົດໄວ້ກ່ອນເນາະ. ພີ່ນ້ອງເອີຍເນາະ ມາ ເຂົ້າມາຮອດແລ້ວພີ່ນ້ອງເອີຍເນາະ. ອໍ ວັດຢູ່ໃນນີ້ເນາະ ມີ ໂຮງທານກໍມີບໍ່? ມີ ກິນເຂົ້າປຸ້ນເດີ ກິນເຂົ້າປຸ້ນ ເຂົ້າປຽກອີ່ຫຍັງ ກິນເຂົ້າອີ່ຫຍັງ. ເອົາ ບາດນີ້ພີ່ນ້ອງເອີຍ ມີແຕ່ຈັ່ງຊັ້ນແລ້ວເນາະ. ແມ່ນ ໂດຍ ມາຮອດມາສົ່ງນ້ອງເພິ່ນຮອດແລ້ວພີ່ນ້ອງເອີຍ. ນ້ອງ ອັນວ່າແຊນກໍ ເອົານີ້ ເອົາໄມກ່ອນບາດນີ້ເນາະ. ດຽວຈັ່ງເບິ່ງພີ່ນ້ອງເອີຍເນາະ ວ່າຊິເລາະໄປທາງໃດແດ່ເນາະ. ມາແລ້ວບໍ່? ມາແລ້ວກໍຕໍ່ອີກແລ້ວຂ້ອຍກະ. ດຽວຈັ່ງຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກໍຈະຈົບຄລິບໄວ້ສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຮະ? ບໍ່? ໂດຍ ມາຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ສະບາຍດີ.